ມື້ນີ້ຈອຍກະຊິມາຣີວິວເຮັດແນວກິນຕອນເຊົ້າໃຫ້ທຸກຄົນເບິ່ງຄືເກົ່າເດີ. ຊຶ່ງການກ່ອນເຮັດແນວກິນມື້ນີ້ກໍຄືເອົາໄກ່ມາໂຕໜຶ່ງມາຂົ້ວຕົ້ມ ເພື່ອໄປລ້ຽງເຈົ້າທີ່ເຈົ້າທາງ ເຈົ້າໄຮ່ເຈົ້ານາ ຄືແບບວ່າເຮົາແຕ່ລະປີ ທຸກໆປີ ຫຼັງຈາກເກັບກ່ຽວເຂົ້ານາແລ້ວ ຫຼືວ່າກ່ອນເຮັດນາ ເຮົາກໍຕ້ອງເອົາໄກ່ມາໂຕໜຶ່ງມາຕົ້ມ ເພື່ອວ່າໄປຖາມໃຫ້ເຈົ້າທີ່ເຈົ້າທາງ ແບບເຈົ້ານາ ແບບອີ່ຫຍັງປະມານນີ້ກິນ ເພື່ອແບບຄຸ້ມຄອງເບິ່ງເຂົ້າເບິ່ງນູ້ນເບິ່ງນີ້ຂອງເຮົາ. ໃນແຕ່ລະປີເຮົາຕ້ອງມີພິທີຂອງມັນຢູ່ແລ້ວ ເພາະສະນັ້ນກໍຄືມື້ນີ້ມາຣີວິວໃຫ້ເບິ່ງ ເປັນຈັ່ງໃດ ໄປເບິ່ງຄລິບຍາວກັນເລີຍເດີທຸກຄົນ ໄປເບິ່ງກັນເລີຍ. ສະບາຍດີທຸກຄົນ, ມື້ນີ້ຈອຍກໍຄືຈະມາເຮັດແນວກິນໃຫ້ທຸກຄົນເບິ່ງເດີ. ຢ່າງແລກຈອຍກໍຕ້ອງຄ້າງໝໍ້ກ່ອນຕອນເຊົ້າເດີ ເຮັດແນວກິນກິນຕອນເຊົ້າ ແລ້ວກໍເອົາອີ່ຫຍັງກໍໄປລ້ຽງຜີພ້ອມ ອີ່ຫຍັງປະມານນີ້ນະ. ເຮົາກໍຄືເອົານ້ຳຄ້າງໄປ ແລ້ວກໍເອົາເກືອໃສ່ ເອົາແປ້ງນົວໃສ່ ໝາກເຜັດໃສ່ແບບນີ້ເດີທຸກຄົນ. ອັນນີ້ກໍຄືກຽມຕົ້ມໄກ່ເດີ. ສ່ວນແມ່ ລະຫວ່າງຖ້າໃຫ້ໝໍ້ມັນຟົດ ໃຫ້ໝໍ້ມັນເດືອດ ແມ່ຂອງຈອຍກໍຄືກຽມຂອງແນວກິນໃສ່ນ້ຳຕົ້ມໄກ່ ຄືຫາເກັບຜັກ ຫາໝາກຖົ່ວ ຫາໝາກບວບມາໃສ່ນ້ຳຕົ້ມໄກ່. ອັນນີ້ຄືກຽມຈະໃສ່ນ້ຳຕົ້ມໄກ່ເດີ ນ້ຳຕົ້ມໂຕໄກ່ ອັນທີ່ເຮົາຈະຕົ້ມໄວ້ໄກ່ນະ ຕົ້ມສຸບ ຕົ້ມເຮັດແຈ່ວກັບອີ່ຫຍັງປະມານນີ້ນະ. ອັນນີ້ກໍຄືຈະແມ່ນເຄື່ອງແບບວ່າໃສ່ນ້ຳຕົ້ມ ຜັກໃສ່ນ້ຳຕົ້ມ. ຫຼັງຈາກດົນໄປສັກພັກໜຶ່ງແລ້ວ ເບິ່ງໝໍ້ ມັນກໍຟົດແລ້ວ ຈອຍກໍຄືເອົາໄກ່ມາຕົ້ມເລີຍທຸກຄົນ. ເອົາໂຕໄກ່ໃສ່ໃນໝໍ້ຕົ້ມເຂົ້າໄປ. ອັນນີ້ຄືໄກ່ເຮົາຕ້ອງຕົ້ມກ່ອນ ຕົ້ມໃຫ້ມັນສຸກເດ້. ກ່ອນເຮົາຊິໄປຖາມຜີໄດ້ ຫຼືວ່າໄປລ້ຽງເຈົ້າທີ່ເຈົ້າທາງໄດ້ ເຮົາກໍຕ້ອງຕົ້ມໃຫ້ມັນສຸກກ່ອນ. ໂຕໄກ່ຕົ້ມໄປດົນສັກພັກໜຶ່ງແລ້ວ ມັນກໍຄືສຸກແລ້ວທຸກຄົນ ໂຕໄກ່. ຫຼັງຈາກນັ້ນເຮົາກໍເອົາອອກມາ ແລ້ວກໍໃສ່ຊາມແບບນີ້ເລີຍ. ອັນນີ້ເຮົາຄືຈະເອົາໄປຖາມໃຫ້ເຈົ້າທີ່ເຈົ້າທາງກິນກ່ອນ. ລະຫວ່າງນີ້ແມ່ຂອງຈອຍຖຽງນາລາວກະແຕ່ງກິນຕໍ່ ກໍຄືເອົາໝາກຖົ່ວໃສ່ເຂົ້າໄປກ່ອນ. ໝາກຖົ່ວໃສ່ດົນສັກພັກໜຶ່ງແລ້ວເບິ່ງ ມັນຄືຊິເປື່ອຍແລ້ວ ໃສ່ນ້ຳຕົ້ມໄກ່ເດີທຸກຄົນ. ແລ້ວກໍສາມາດເອົາຜັກໃສ່ຕາມຫຼັງເລີຍ ເພາະວ່າໃສ່ນຳກັນດຽວຜັກຊິເລະ ໝາກຖົ່ວຊິບໍ່ສຸກ ອີ່ຫຍັງປະມານນີ້. ເຮົາຕ້ອງເອົາໝາກຖົ່ວໃສ່ກ່ອນ ໝາກຖົ່ວມັນນານເປື່ອຍ ອີ່ຫຍັງແບບນີ້ເດີທຸກຄົນ. ສ່ວນແມ່ຂອງຈອຍກໍເປັນຄົນແຕ່ງກິນຢູ່ຖຽງນາ. ແມ່ຂອງຈອຍແຕ່ງກິນຖຽງນາ ສ່ວນຈອຍກໍແລ່ນສັບແມ່ເຖົ້າ ແລ້ວກໍອາຂອງເຮົາ ເພື່ອໄປເອົາໄກ່ໄປຫວານຜີ ໃຫ້ເຈົ້າທີ່ເຈົ້າທາງ ໃຫ້ເຈົ້າໄຮ່ເຈົ້ານາ ແບບອີ່ຫຍັງແບບນີ້ກິນນະທຸກຄົນ. ແມ່ເຖົ້າເຮົາກໍຄືເປັນຄົນຫວ່ານ. ກ່ອນເຮົາຊິຫວ່ານໄດ້ ເຮົາກໍຕ້ອງມີເຄື່ອງອີ່ຫຍັງແບບພິທີຫຼາຍໆຢ່າງ ໃຫ້ເຈົ້າທີ່ເຈົ້າທາງ ກໍຄືຈະມີໄກ່ໂຕໜຶ່ງ ເຂົ້າແອບໜຶ່ງ ແລ້ວກໍຊິມີເອົາເສື້ອ ເອົາໂສ້ງ ຫຼືວ່າເອົາສິ້ນຫຍັງແບບນີ້ ເຂົາສ່ວນຫຼາຍຈະເອົາເສື້ອແລ້ວກໍສິ້ນເດີທຸກຄົນ. ແລ້ວກໍຊິມີທຽນອັນໜຶ່ງ ແລ້ວກໍຊິມີປອກແຂນອີ່ຫຍັງແບບນີ້ ແຜ່ນຂາວ ແລ້ວກໍຊິມີເຫຼົ້າຂາວ ນ້ຳອີ່ຫຍັງເກາະ ເຂົາຈະວ່ານ້ຳຫ້ວຍນ້ຳກິນນີ້ລະ. ແລ້ວກໍສາມາດມາຖາມໃຫ້ຜີກິນເລີຍແບບນີ້ນະ. ແຕ່ວ່າອັນນີ້ມັນເປັນແຄ່ຄວາມເຊື່ອທຸກຄົນ ຄືວ່າແຫຼະເນາະ ມັນຄວາມເຊື່ອຢູ່ແລ້ວ. ຄືເວົ້າວ່າໃຫ້ຜີກິນ ກໍຄືເຮົາບໍ່ເຄີຍເຫັນດອກວ່າຊິເຫັນຜີມານັ່ງກິນ ມີແຕ່ຖາມແລ້ວເຮົາກໍກິນຄືເກົ່າແບບນີ້ນະ. ມັນຄືຄວາມເຊື່ອຕ້ອງເຮັດນະ ແຕ່ລະປີ ໄດ້ເຂົ້າຫຼາຍ ຫຼືວ່າບໍ່ຫຼາຍກໍເຮັດໄປທຸກປີເລີຍ ໄດ້ໜ້ອຍກໍເຮັດ ໄດ້ຫຼາຍກໍເຮັດ. ບໍ່ແມ່ນເຮັດວ່າຜີກິນແລ້ວເຮົາຊິກິນບໍ່ໄດ້ ສຸດທ້າຍແລ້ວເຮົາກໍກິນຄືເກົ່າຫັ້ນລະ. ຢ່າງນີ້ຈອຍກໍຄືໄປນັ່ງເບິ່ງນຳແມ່ເຖົ້າ ກໍຄືນັ່ງໄປນັ່ງມາທຸກຄົນ ກໍຄືແບບນີ້ແຫຼະ. ເອົາໄປເອົາມາໜ້ອຍໜຶ່ງກໍຄືແລ້ວແລ້ວວ່າຊັ້ນ ເກັບເຄື່ອງເລີຍ ກັບຖຽງນາວ່າຊັ້ນ. ຈອຍກໍຮີບເກັບເຄື່ອງເລີຍ ເກັບເຄື່ອງກຽມກັບຖຽງນາເດ້. ພໍ່ຂອງຈອຍມາ ບໍ່ເຫຼືອຕີນໄກ່ ເອົາໄປຕີນໜຶ່ງ ຍັງເຫຼືອອີກຕີນໜຶ່ງ ແລ້ວຈອຍກໍຊ້ຳຕີນໜຶ່ງ ໝົດຕີນໄກ່. ແລ້ວຕໍ່ມາກໍຄືກຽມກິນເຂົ້າຕອນເຊົ້າເລີຍ ກໍຄືໃຫ້ອາຂອງຈອຍເປັນຄົນຕັກແນວກິນ ກໍຄືນ້ຳຕົ້ມໄກ່ ແລ້ວຕໍ່ມາກໍຄືຊີ້ນໄກ່ ຊີ້ນໄກ່ເອົາກັບແຈ່ວເລີຍເດີທຸກຄົນ ເອົາກັບແຈ່ວ ເອົາແບບວ່າເຮັດແບບງ່າຍໆ ກິນແບບງ່າຍໆເລີຍ ເພາະວ່າຕ້ອງຟ້າວລົງນາໄປປັ້ນເຂົ້າ ຕີເຂົ້ານະ. ມື້ສຸດທ້າຍແລ້ວຊິໄປຕີເຂົ້າ ກໍເລີຍແບບເຮັດຜີນາກ່ອນແບບນີ້. ຫຼັງຈາກນີ້ກໍຄືເລີ່ມກິນເຂົ້າເລີຍທຸກຄົນ ມາເດີກິນເຂົ້ານຳກັນ. ແຊບບໍ່ແຊບກໍແຊບໄປກ່ອນເລີຍແຫຼະ ເປັນເລື່ອງທຳມະດາ. ແຊບເດີທຸກຄົນ ເຮັດແນວກິນກິນເອງແບບນີ້ ມັກແນວໃດກໍແຕ່ງກິນເອງເລີຍ. ແລ້ວຜູ້ໃດທີ່ມັກເບິ່ງຄລິບແບບນີ້ ກໍຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ຈອຍເດີ ເພື່ອໄປເບິ່ງຄລິບໃໝ່ນຳກັນ. ສຳລັບຄລິບນີ້ຂໍຈົບສ່ຳນີ້ແລ້ວ ວ່າແລ້ວກໍໄປ ບາຍບາຍ.